ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະໄດ້ມາວິເຄາະວິຈານໃນພາກສ່ວນຂອງເງິນກີບເນາະ ວ່າເປັນຫຍັງຈຶ່ງຍາກທີ່ຈະແກ້ໃນສະຖານະຂອງບັນຫາເງິນເຟີ້ເນາະ, ອັດຕາເງິນທີ່ອ່ອນຄ່າລົງທຸກມື້ເນາະ. ເຊິ່ງບໍ່ວ່າຈະຜ່ານການປະຊຸມມາຈາກພາກລັດຖະບານເນາະ ຈັກສະໄໝເນາະ, ກະເປັນບັນຫາທີ່ຫຍຸ້ງຍາກເນາະ, ບໍ່ສາມາດແກ້ໄຂໄດ້ເນາະ. ເຊິ່ງບັນຫາເຫຼົ່ານີ້ຂ້າພະເຈົ້າຈະໄດ້ມາຂະຫຍາຍ ແລ້ວກະອະທິບາຍໃນມຸມມອງຂອງຕົວເອງເນາະ, ແລ້ວກະຊີ້ແຈງໃຫ້ຫຼາຍທ່ານໄດ້ເຫັນເຖິງໂຄງສ້າງບັນຫາທີ່ແທ້ຈິງເນາະ ວ່າຕໍ່ໃຫ້ເນາະ ເຮົາປະຊຸມກັນອີກປະມານ 5 6 7 8 9 10 ສະໄໝເນາະ, ບັນຫາເຫຼົ່ານີ້ກະບໍ່ສາມາດແກ້ໄຂໄດ້ເນາະ. ວ່າເປັນຍ້ອນຫຍັງຈຶ່ງວ່າບໍ່ສາມາດແກ້ບັນຫາໃນສະຖານະການຂອງເງິນເຟີ້ໄດ້ເນາະ. ເຊິ່ງໃນມື້ນີ້ເນາະ ຂ້າພະເຈົ້າຈະມາອະທິບາຍໃຫ້ເຫັນເຖິງໂຄງສ້າງເນາະວ່າ ລັກສະນະໂຄງສ້າງຂອງເຮົາເນາະ ມັນມີຮູບແບບທີ່ຜິດເນາະ. ເຊິ່ງໃນນີ້ຂ້າພະເຈົ້າກໍຈະບໍ່ໂທດໃນພາກຂອງລັດຖະບານເນາະ, ແຕ່ວ່າຈະມາຊີ້ແຈງໃຫ້ເຫັນເນາະວ່າເປັນຫຍັງຈຶ່ງແກ້ບັນຫາໃນເລື່ອງຂອງສະຖານະການເງິນເຟີ້ຫັ້ນມັນຫຍຸ້ງຍາກ ແລະ ບໍ່ສາມາດແກ້ໄຂໄດ້ໃນລະດັບ 2 ເຖິງ 3 ປີນີ້ແກ້ບໍ່ໄດ້ ຫຼື ອາດຈະຮອດ 5 ເຖິງ 10 ປີເນາະ. ໃນສະພາເນາະ ມີ ສສ ທ່ານໜຶ່ງບອກວ່າເຮົາຕ້ອງມີການວາງຢາລະດັບພິເສດເນາະ. ເຊິ່ງໃນມຸມມອງຂອງຂ້າພະເຈົ້າເນາະ ການວາງຢາຢ່າງດຽວບໍ່ພຽງພໍກັບໂຄງສ້າງທີ່ເຮົາເປັນຢູ່ເນາະ, ເຮົາຈຳເປັນຈະຕ້ອງມີການຜ່າຕັດ, ຜ່າຕັດຄັ້ງໃຫຍ່ເລີຍເນາະ. ຖ້າຫາກວ່າທຸກທ່ານຈິນຕະນາການບໍ່ອອກເນາະ ໃຫ້ລອງຈິນຕະນາການເຖິງທ່ານເປັນເຈົ້າຂອງເຮືອນເອງກໍໄດ້ເນາະ, ໃນເຮືອນຂອງທ່ານມີຢູ່ 18 ຫ້ອງນອນເນາະ, ແຕ່ລະຫ້ອງຫັ້ນກໍຄືແຕ່ລະແຂວງທີ່ເຮົາມີເນາະ. ທີນີ້ແຕ່ລະເຮືອນ ແຕ່ລະຫ້ອງຂອງທ່ານນະ ຈະມີຄົນຕ່າງປະເທດທີ່ຢູ່ອາໄສນະ ແລະ ເຂົາເຈົ້າມີກັບດັກ ມີກະເປົາເງິນທີ່ຄອຍດັກເງິນຂອງທ່ານອອກທຸກມື້ ທຸກມື້ ທຸກມື້ເນາະ. ທ່ານເຫັນພາບບໍ່ວ່າ ບໍ່ວ່າທ່ານຈະເຕີມເງິນເຂົ້າໄປສ່ຳໃດເນາະ ກໍຕາມໃນເຮືອນຂອງທ່ານ, ສົມມຸດວ່າທ່ານມີ ໃນເຮືອນຂອງທ່ານເນາະ ມີລູກຢູ່ 18 ຄົນເນາະ, 18 ຄົນຫັ້ນນະ ມີວົງຈອນທີ່ຈຳເປັນຈະຕ້ອງມີການໃຊ້ຊີວິດຢູ່ໃນນັ້ນເນາະ. ແຕ່ລະວົງຈອນຊີວິດເນຍຈະມີຕ່າງປະເທດເນາະ, ຈະມີຄົນຕ່າງປະເທດນຳກະເປົາເງິນມາຄອຍດັກກອງເອົາເງິນເຫຼົ່ານັ້ນໄປເນາະ. ມັນຈຶ່ງເປັນບັນຫາວ່າລາວເຮົາບໍ່ສາມາດແກ້ໄຂບັນຫາເຫຼົ່ານີ້ໄດ້ຢ່າງແນ່ນອນໃນໄລຍະ 2 ເຖິງ 3 ປີ ຖ້າບໍ່ມີການຜ່າຕັດລະບົບຢ່າງແທ້ຈິງ. ເຊິ່ງດ້ວຍເຫດຜົນນີ້ເນາະ ຂ້າພະເຈົ້າຈຶ່ງຈະຂະຫຍາຍຄວາມໃຫ້ທ່ານໄດ້ເຫັນພາບອີກ ໂດຍການເສີມໄປພ້ອມກັບການອະທິບາຍໄປເນາະ. ເລີ່ມຈາກຈຸດນີ້ເນາະ ວ່າລາວເປັນຫຍັງຈຶ່ງຈຳເປັນຈະຕ້ອງມີການຜ່າຕັດໃນລະບົບຄັ້ງໃຫຍ່ເນາະ. ໄປເບິ່ງໂຕທີໜຶ່ງເນາະ ໂຮງແຮມ. ຄຳຖາມວ່າຄົນລາວເຮົາໄປໃຊ້ເງິນຢູ່ໃສ? ເງິນກີບໄປໃຊ້ຢູ່ໃສ? ຢູ່ໂຮງແຮມ ຢູ່ໃນປະເທດລາວ. ຄຳຖາມວ່າແມ່ນໂຮງແຮມລາວແທ້ບໍ່? ແມ່ນບໍ່ ວ່າແມ່ນໂຮງແຮມລາວ? ໃນນັ້ນທີ່ຂ້າພະເຈົ້າໄດ້ຮູ້ຂໍ້ມູນຂ່າວສານລະແມ່ນໂຮງແຮມຈີນ, ໂຮງແຮມໄທ, ໂຮງແຮມຫວຽດ ແລະ ໂຮງແຮມເກົາຫຼີ, ຍັງບໍ່ລວມປະເທດອື່ນໆເນາະ ທີ່ເປັນເຈົ້າຂອງກິດຈະການຫຼັກຢູ່ໃນປະເທດ. ເຊິ່ງໂຮງແຮມເຫຼົ່ານີ້ເນາະ ເຂົາສາມາດດູດເງິນເຂົ້າໄປຫຼາຍໃນລະບົບຂອງເຂົາເນາະ. ຕໍ່ມາເນາະ ເປັນໂຮງໝໍ. ຖາມວ່າແມ່ນໂຮງໝໍລາວແທ້ບໍ່? ໂຮງໝໍລາວ ຄົນລາວນິຍົມເຂົ້າແທ້ບໍ່? ເທົ່າທີ່ຂ້າພະເຈົ້າຮູ້ລະແມ່ນໂຮງໝໍຫຼັກໆທີ່ຄົນລາວນິຍົມໄປລະແມ່ນໂຮງໝໍໄທເນາະ. ແຕ່ໃນນັ້ນກໍຈະມີໂຮງໝໍຈີນຢູ່ນຳ ແລະ ໂຮງໝໍຫວຽດເນາະ. ຖາມວ່າໂຮງໝໍລາວມີບໍ່? ມີ, ແຕ່ຄົນລາວໄປໃຊ້ບໍລິການໜ້ອຍເນາະ. ຄົນລາວຈຳນວນທີ່ມີເງິນຢູ່ໃນລະດັບທີ່ກາງຫາສູງເນາະ ນິຍົມຂົນເງິນໄປໃຊ້ກັບໂຮງໝໍສາມໂຮງໝໍເຫຼົ່ານີ້ນະ ກໍຄືໝໍຈີນ, ໝໍໄທ, ໝໍຫວຽດເນາະ. ສະນັ້ນບໍ່ຖ້າສົງໄສນະວ່າເງິນກີບໄປຢູ່ໃສໝົດ. ຄຳຖາມນີ້ຈະໄດ້ຮັບການຕອບຕອນທ້າຍນະວ່າເປັນຫຍັງເຂົາເຈົ້າຕ້ອງການເງິນກີບ ແຕ່ວ່າເງິນກີບກັບຢູ່ໃນລະບົບຂອງເຮົາຕໍ່ໄປເນາະ. ລຳດັບຕໍ່ມາເນາະ ຮ້ານອາຫານ. ທຸກທ່ານສັງເກດບໍ່ວ່າ ຮ້ານອາຫານແມ່ນຢູ່ບໍ່ແມ່ນຮ້ານອາຫານລາວ? ຮ້ານອາຫານ ທຸລະກິດທີ່ມູນລະຄ່າບໍ່ຮອດ 100 ລ້ານກີບ ຍັງໃຫ້ຄົນຕ່າງປະເທດມາເປີດໄດ້. ອັນນີ້ເປັນລະບົບທີ່ຜິດພາດເນາະ. ເຊິ່ງໃນຕ່າງປະເທດເນາະ ໃນເກົາຫຼີ ໃນຈີນ ໃນຍີ່ປຸ່ນເນາະ ແມ່ນເຮັດບໍ່ໄດ້ແທ້ໆເນາະ. ໃນໄທກໍຄືກັນເນາະ ທ່ານຈະຖືກຕຳຫຼວດຄວບຄຸມທັນທີເລີຍ ຖ້າທ່ານໄປເປີດຮ້ານອາຫານມູນລະຄ່າທີ່ບໍ່ຮອດ 100 ລ້ານກີບ ຍົກຕົວຢ່າງເນາະ ເຊິ່ງເປັນເລື່ອງທີ່ຜິດກົດໝາຍສຳລັບບ້ານເຂົາ ແຕ່ບ້ານເຮົາເຮັດໄດ້ເນາະ. ຮ້ານອາຫານທີ່ເຮັດຫຼາຍທີ່ສຸດກໍໜ້າຈະເປັນຮ້ານອາຫານຈີນເນາະ ຮອງລົງມາກໍເປັນອາຫານຫວຽດ ຫຼື ອາຫານໄທແຫຼະ ສູສີກັນເນາະ. ແລະ ສຳລັບໃນຕົວເມືອງລະໃຫຍ່ເນາະ ເຮົາກໍຈະເຫັນຮ້ານອາຫານເກົາຫຼີ ແລະ ກໍອາຫານຍີ່ປຸ່ນຮອງລຳດັບລົງມາເນາະ ທີ່ເປັນໂຕຄັດກອງເອົາເງິນກີບຂອງເຮົາອອກໄປເນາະ ຈາກລະບົບເງິນຂອງລາວເຮົາເນາະ. ລຳດັບຕໍ່ມາເນາະ ຮ້ານຄ້າຂະໜາດນ້ອຍເນາະ ຮ້ານຄ້າຂະໜາດນ້ອຍທີ່ມັນບໍ່ໜ້າຈະໃຫ້ຄົນຕ່າງປະເທດເປີດເນາະ ແຕ່ເຮົາກໍຍັງມີຄົນຕ່າງປະເທດເປັນເຈົ້າຂອງກິດຈະການຢູ່ສ່ວນຫຼາຍເນາະ ບໍ່ວ່າຈະເປັນຄົນຈີນ ຮ້ານຄ້າຄົນໄທ ຮ້ານຄ້າເກົາຫຼີ. ດຽວນີ້ຮ້ານຄົນເກົາຫຼີກໍນິຍົມມາເປີດຮ້ານຄ້າຂະໜາດນ້ອຍຢູ່ໃນລາວເນາະ. ສາເຫດຫຍັງນັ້ນ ຂ້າພະເຈົ້າຈະເອົາໄວ້ອະທິບາຍໃນຄລິບໜ້າເນາະ ແລະ ຮ້ານຄ້າຫວຽດເນາະ ທີ່ເຫັນກັນຫຼາຍຢູ່ເນາະ ໃນຕາມເມືອງ ຕາມຫົວເມືອງຕ່າງໆເນາະ. ລຳດັບຕໍ່ມານະແມ່ນຮ້ານຂາຍເຄື່ອງກໍ່ສ້າງເນາະ ຮ້ານຂາຍເຄື່ອງກໍ່ສ້າງກໍຍັງເປັນຂອງຕ່າງປະເທດຢູ່ດີເນາະ ຮ້ານຂອງຄົນຈີນ ຂອງຄົນໄທ ຂອງຄົນຫວຽດ. ຈາກຈຸດນີ້ທຸກທ່ານຈະເຫັນພາບຫຼາຍຂຶ້ນແລ້ວນະວ່າ ລະບົບຂອງເຮົາມີບັນຫາຫຼາຍສ່ຳໃດເນາະ ວ່າທຸກໆຢ່າງ ທຸກໆກະບວນການໃຊ້ຊີວິດຂອງຄົນລາວ ຈະມີຕ່າງປະເທດມາດັກກອງເອົາເງິນກີບອອກໄປຈາກລະບົບຂອງເຮົາຢູ່ເນາະ. ລຳດັບຕໍ່ມາແມ່ນຮ້ານຂາຍເສື້ອຜ້າເນາະ ຮ້ານຂາຍເສື້ອຜ້າກໍໜີບໍ່ພົ້ນຮ້ານຈີນ ຮ້ານໄທ ຮ້ານຫວຽດ ລ່າສຸດເນາະ ລ່າສຸດຈະມີອິນເດຍກັບບັງກະລາເທດເຂົ້າມາຍາດຕະຫຼາດເນາະ ເຊິ່ງຕາມຫົວເມືອງໃຫຍ່ເນາະ ໂດຍສະເພາະໃນນະຄອນຫຼວງວຽງຈັນ ສາມາດເຂົ້າໄປສຳຫຼວດກວດກາໄດ້ເນາະວ່າ ຮ້ານໃຫຍ່ໆນີ້ເກືອບຈະບໍ່ມີຄົນລາວເປັນເຈົ້າຂອງເລີຍ ເຊິ່ງເປັນທີ່ໜ້າຕົກໃຈຫຼາຍເນາະວ່າເປັນຫຍັງເຂົາເຈົ້າເຖິງສາມາດມາເປີດຮ້ານໃນລັກສະນະນີ້ໄດ້ເນາະ ທັງທີ່ມູນລະຄ່າມັນບໍ່ໄດ້ສູງອະ ແລະ ມັນກໍບໍ່ເໝາະສົມກັບການໃຫ້ຄົນຕ່າງປະເທດມາເຮັດໃນຮູບແບບທຸລະກິດທີ່ຄົນລາວສາມາດແຂ່ງຂັນກັນເອງໄດ້ເນາະ. ລຳດັບຕໍ່ມາເນາະ ຈະເປັນໃນເລື່ອງຂອງຕະຫຼາດ ຕະຫຼາດທຸກຕະຫຼາດເນາະ ໃຈກາງເມືອງ ທຸກໃຈກາງເມືອງເນາະ ທຸກໆເສດຖະກິດພິເສດ ຮ້ານແຄມທາງຕາມຫົວເມືອງເນາະ ເປັນຫຍັງຈຶ່ງມີຮ້ານຄົນຈີນ ຮ້ານຫວຽດ ຮ້ານໄທ ເປັນເຈົ້າຂອງກິດຈະການສ່ວນຫຼາຍເນາະ ເປັນຫຍັງຈຶ່ງບໍ່ແມ່ນຄົນລາວ? ບໍ່ສົ່ງເສີມໃຫ້ຄົນລາວຮັ່ງມີບໍ? ຫຼືດ້ວຍເຫດຜົນອື່ນບໍ່ເນາະ? ແຕ່ວ່າດ້ວຍເຫດຜົນນີ້ແຫຼະ ເປັນໂຕທີ່ດັກເອົາເງິນກີບອອກຈາກລະບົບຂອງລັດຖະບານ ອອກຈາກລະບົບຂອງທະນາຄານເນາະ. ຖາມວ່າມັນດັກອອກຈັ່ງແນວໃດເນາະ? ຕອນທ້າຍຂ້າພະເຈົ້າຈະຂະຫຍາຍຄວາມເພີ່ມເຕີມເນາະວ່າ ເມື່ອເງິນກີບໄປຢູ່ໃນມືຂອງໂອເນີ ຫຼືຄົນທີ່ເປັນເຈົ້າຂອງແລ້ວ ວ່າມັນຈະໄປຕົກຢູ່ໃສຕໍ່ເນາະ. ລຳດັບຕໍ່ມາເນາະ ຮ້ານເບຍ ຮ້ານເບຍກະຍັງບໍ່ເວັ້ນເນາະ ກະຍັງມີຮ້ານຈີນ ຮ້ານຫວຽດ ຮ້ານໄທເນາະ ແລະກະໃນຊຸມປີຫຼັງມານີ້ເນາະ ກະຈະມີຍີ່ປຸ່ນ ແລະເກົາຫຼີເຂົ້າມາຍາດຕະຫຼາດເນາະ ເຊິ່ງຂ້າພະເຈົ້າກະຍັງຕົກໃຈຢູ່ຄືກັນເນາະວ່າເປັນຫຍັງເນາະ ໃນມູນລະຄ່າສ່ຳນີ້ເນາະ ເພາະວ່າເຫັນຮ້ານຫວຽດບາງຮ້ານນີ້ມັນບໍ່ໄດ້ເປັນຮ້ານໃຫຍ່ເດ້ ຮ້ານເຊົ່າແຄມທາງມູນລະຄ່າ 2-3 ລ້ານກີບ 4-5 ລ້ານກີບ 10 ປາຍລ້ານກີບ ສາມາດເປີດຮ້ານແຂ່ງກັບຄົນລາວໄດ້. ໂອ້ ແນວນີ້ເປັນໜ້າຕົກໃຈຫຼາຍ ແລະມັນກະດູດເງິນອອກຈາກລະບົບໄປໄດ້ຫຼາຍພ້ອມເນາະ. ໂດຍສະເພາະຮ້ານອາຫານ ຫຼືວ່າຮ້ານເບຍທີ່ຢູ່ກັບໂຮງແຮມເນາະ ເຊິ່ງທຸກທ່ານສາມາດສັງເກດໄດ້ຈາກເມືອງທີ່ຕົວເອງຢູ່ເນາະວ່າມັນຢູ່ຫຼາຍປັດໄຈສ່ຳໃດເນາະ. ແລະລຳດັບຕໍ່ມາເນາະ ຈະເປັນໃນສ່ວນຂອງຮ້ານນວດເນາະ ຮ້ານນວດກະບໍ່ເວັ້ນເນາະ ຮ້ານນວດກະມີຮ້ານຈີນ ຮ້ານຫວຽດ ມີຄົນໄທບາງສ່ວນເປັນເຈົ້າຂອງເນາະ ແລະກະຍີ່ປຸ່ນກັບເກົາຫຼີ ເກົາຫຼີຈະຮູ້ສຶກວ່າມີຫຼາຍເນາະ ໃນຕາມເມືອງຫົວເມືອງ ແລະນະຄອນ ໂດຍສະເພາະໃນນະຄອນຫຼວງເນາະ ເຊິ່ງຮ້ານນວດເຫຼົ່ານີ້ຄ່ອນຂ້າງຈະດັກກອງເງິນຈາກຄົນຕ່າງປະເທດທີ່ເຂົາເປັນຄົນຈີນ ຄົນເກົາຫຼີ ຍີ່ປຸ່ນ ເວລາມາທ່ຽວລາວເນາະ ເຂົາກໍຈະມີທົວ ມີຮູບແບບຂອງບໍລິສັດຂອງເຂົາເອງເນາະ ມາ ຫຼືວ່າມາໃນຕົວແທນຂອງເຂົາເອງ ມາແລ້ວກໍໄປໃຊ້ບໍລິການໃນຮ້ານຂອງເຂົາເອງ. ສະຫຼຸບເຂົາມາຈາກບ້ານເຂົາ ມາໃຊ້ເງິນເຂົາຢູ່ບ້ານເຮົາ ມາຊື້ສິນຄ້າເຂົາຢູ່ບ້ານເຮົາ, ມາໃຊ້ບໍລິການທຸກຢ່າງທີ່ເປັນບ້ານເຂົານະ ແຕ່ຢູ່ບ້ານເຮົາເນາະ ແລະກໍກັບປະເທດຕົວເອງ, ເງິນກໍຈະຫຼຸດເຂົ້າໄປໃນກະເປົາຂອງເຂົາເອງ, ມັນບໍ່ໄດ້ຫຼຸດເຂົ້າໃນລະບົບຂອງເຮົາເນາະ. ເປັນທີ່ໜ້າຕົກໃຈຫຼາຍເນາະ. ອັນດັບຕໍ່ມາເນາະ ເປັນຮ້ານຢາ. ຮ້ານຢານີ້ກະຖືວ່າເປັນໂຕທີ່ສ້າງມູນລະຄ່າມະຫາສານໃນການເອົາເງິນກີບອອກຈາກລະບົບເຮົາເນາະ. ເຊິ່ງເທົ່າທີ່ສັງເກດໄດ້ນະ ກໍຈະເປັນຮ້ານໄທຫຼາຍເນາະ ແລ້ວກໍຮ້ານຈີນ ຮ້ານຈີນອາດຈະຫຼາຍກວ່າຮ້ານໄທນະ ໃນຕ່າງແຂວງເນາະ. ແຕ່ວ່າໃນນະຄອນຫຼວງ ຮ້ານໄທຈະໄດ້ຮັບຄວາມນິຍົມຫຼາຍກວ່ານະ ແລ້ວຮອງລົງມາຈຶ່ງຈະເປັນຮ້ານຫວຽດເນາະ. ເຊິ່ງເປັນທີ່ໜ້າຕົກໃຈຫຼາຍນະວ່າ ຄົນຈີນ, ຄົນຫວຽດ, ຄົນໄທສາມາດເປີດຮ້ານຂາຍຢາໃນລາວໄດ້. ຄຳຖາມກັບກັນນະວ່າ ຄົນລາວເຮົາສາມາດໄປເປີດຮ້ານແບບນີ້ຢູ່ຈີນ, ຢູ່ຫວຽດ, ຢູ່ໄທໄດ້ບໍ່? ຂ້າພະເຈົ້າຄ່ອນຂ້າງແນ່ໃຈເລີຍວ່າ ທ່ານຈະຢູ່ໄດ້ບໍ່ຮອດ 3 ອາທິດເນາະ, ຈະຖືກຕຳຫຼວດຈັບທັນທີ. ຕໍ່ມາເປັນຮ້ານອາຫານປະເພດອາຫານເນາະ ຂອງຫວານນະ, ອັນນີ້ກໍຈີນ ມີຮ້ານຫວຽດເປັນເຈົ້າຂອງເນາະ, ເຊິ່ງຫຼາຍໆຮ້ານທີ່ເປັນຮ້ານດັງເນາະ, ຍົກຕົວຢ່າງຮ້ານຂະໜົມປັງຈັ່ງຊີ້ນະ, ເອົ້າ ຫວຽດຄືວ່າເຮັດແຂ່ງກັບຄົນລາວໄດ້, ເບິ່ງກໍຄືເຮືອນ ໂອ້ຍ ສຸດໆຂອງມັນເນາະ. ຫຼືວ່າຮ້ານອາຫານບາງຮ້ານຈັ່ງຊີ້ນະ ກະຍອມຮັບເນາະວ່າ ໃຫ້ເຂົາມາເປີດໄດ້ຈັ່ງໃດເນາະ. ອັນນີ້ຖືວ່າເປັນບັນຫາໂຄງສ້າງຂອງເຮົາອີ່ຫຼີເນາະ, ຈຳເປັນຈະຕ້ອງມີການປັບລະບົບກັນໃໝ່, ຜ່າຕັດກັນຄັ້ງໃຫຍ່ເນາະ. ໃນລຳດັບຕໍ່ມາເນາະ ຈະເປັນໃນສ່ວນຂອງຮ້ານຫຍັງ? ໃຫ້ທຸກທ່ານລອງເດົາເບິ່ງ. ເສື້ອຜ້າເນາະ, ຮ້ານເສື້ອຜ້າແນ່ນອນແຫຼະ ຫຼາຍທ່ານຮູ້ຢູ່ແລ້ວວ່າຮ້ານຈີນຕ້ອງມາອັນດັບໜຶ່ງຢູ່ແລ້ວ. ເສື້ອຜ້ານີ້ບໍ່ແມ່ນສະເພາະເສື້ອຜ້າຈີນ, ແຕ່ຄົນຈີນນຳເອົາເສື້ອຜ້າຂອງເຂົາທີ່ເປັນຜະລິດຕະພັນຂອງເຂົາມາຂາຍຢູ່ບ້ານເຮົາ ແລະ ຂາຍໂດຍຄົນຈີນ, ບໍລິຫານໂດຍຄົນຈີນ. ຮອງລົງມາຈະເປັນຮ້ານຂອງຫວຽດເນາະ, ກໍຈະຮູບແບບດຽວກັນເນາະ, ສິນຄ້າຫວຽດຂາຍໂດຍຄົນຫວຽດເນາະ ແລະ ຮອງລົງມາຈຶ່ງເປັນຄົນໄທເນາະ. ຄົນໄທນີ້ຄ່ອນຂ້າງນ້ອຍ ແຕ່ກໍຍັງມີເປີເຊັນທີ່ສູງຢູ່ເນາະ. ອັນນີ້ເຮົາຈະເຫັນວ່າໂຕທີ່ຄັດກອງເງິນກີບອອກຈາກລະບົບ ມັນຢູ່ທຸກຂັ້ນຕອນເນາະ. ລຳດັບຕໍ່ມາ ໂຕນີ້ໜ້າຈະເປັນໃນຊ່ວງ 10 ປີມານີ້ເນາະ ຄ່ອນຂ້າງໃໝ່ ກໍຄືໃນພາກສ່ວນຂອງໂຮງຮຽນເນາະ. ເຊິ່ງຫຼາຍທ່ານກໍຮູ້ດີນະວ່າໂຮງຮຽນທີ່ອັນດັບຕົ້ນໆກໍແມ່ນໂຮງຮຽນຈີນເນາະ. ຮອງລົງມາໜ້າຈະເປັນໂຮງຮຽນຕ່າງປະເທດເນາະ, ບໍ່ວ່າຈະເປັນ Anfield ເນາະ ແລ້ວກໍໂຮງຮຽນອີ່ຫຍັງຝຣັ່ງ, ໂຮງຮຽນຫວຽດຈະຢູ່ຮອງຕໍ່ຈາກເຫຼົ່ານັ້ນນະ, ແຕ່ວ່າໂຮງຮຽນຫວຽດກໍຍັງມີອິດທິພົນຢູ່ໃນການດູດເງິນອອກຈາກລະບົບຂອງເຮົາເນາະ. ອັນນີ້ກໍຈະເປັນອີກໂຕໜຶ່ງທີ່ດູດເງິນອອກຈາກລະບົບເນາະ. ເປັນຫຍັງຈຶ່ງວ່າດູດ? ແນ່ນອນລະ ຜູ້ປົກຄອງທຸກທ່ານເນາະ ຍອມເສຍສະຫຼະທຸກຢ່າງເນາະ ເພື່ອບຸດຫຼານຂອງຕົວເອງເນາະ, ລູກຂອງຕົວເອງເນາະ. ລຳດັບຕໍ່ມາຈະເປັນຮ້ານຂອງການສ້ອມແປງເນາະ, ຮ້ານແປງລົດ ກໍຈະມີຮ້ານຈີນ, ຮ້ານຫວຽດເນາະ, ຈະວົນວຽນຢູ່ແຖວນີ້ແຫຼະ ຄົນທີ່ຄວບຄຸມເສດຖະກິດຂອງລາວ, ຄວບຄຸມເງິນຂອງລາວຢູ່ເນາະ, ໂດຍສະເພາະຮ້ານຂອງຈີນເນາະ, ລວມໄປເຖິງການຫຍິບເບາະ, ແປງເບາະລົດເນາະ, ສ້ອມແປງທຸກຢ່າງເນາະ, ລົດກະລົດບ້ານເຂົາເນາະ, ແປງກະແປງໂດຍຄົນບ້ານເຂົາ. ເຮົາເຫັນເມັດເງິນຢ່າງຈະແຈ້ງແລ້ວບໍ່ວ່າເງິນມັນໄປຢູ່ໃສເນາະ, ລວມເຖິງຮ້ານຫວຽດນຳເນາະ. ໃນລຳດັບຕໍ່ມາຈະເປັນໃນສ່ວນຂອງຜັກເນາະ, ອັນນີ້ຜັກກະຜັກຈີນ, ຜັກຫວຽດ ແລະກະຜັກໄທເນາະ, ເຊິ່ງມີບົດບາດຫຼາຍໃນບ້ານເຮົາເນາະ, ເຊິ່ງບໍ່ໜ້າເຊື່ອວ່າເຮົາປ່ອຍໃຫ້ເຂົາເຂົ້າມາໄດ້ເນາະ. ແຕ່ວ່າເສດຖະກິດເຫຼົ່ານີ້ກໍຍັງມີບົດບາດເນາະ ແລະກໍຍັງເຜີຍແຜ່ຫຼາຍຢູ່ໃນລາວເນາະ. ລຳດັບຕໍ່ມາກໍຈະສືບຕໍ່ຈາກຜັກກໍຈະເປັນເມັດ ຫຼືວ່າແກ່ນຜັກເນາະ. ແກ່ນຜັກກໍຈະເຫັນ ທຸກທ່ານເຫັນຕາມຮູບເນາະ, ກໍຈະມີທັງຂອງຈີນ, ຂອງຫວຽດ, ຂອງໄທເນາະ ທີ່ຄອບຄອງ ຫຼືວ່າຄຸມຕະຫຼາດບ້ານເຮົາຢູ່ເນາະ. ເຊິ່ງອັນນີ້ສຳລັບຂ້າພະເຈົ້າມອງວ່າຄ່ອນຂ້າງອັນຕະລາຍເນາະ. ລຳດັບຕໍ່ມາຈະເປັນປ້ຳນ້ຳມັນເນາະ, ອັນນີ້ຈະເປັນໂຕກອງເງິນຂະໜາດໃຫຍ່ທີ່ກອງເອົາເງິນກີບອອກຈາກລະບົບບ້ານເຮົາເນາະ. ທີ່ຈິງມັນກອງເງິນອື່ນດອກ, ແຕ່ວ່າເບື້ອງຕົ້ນກໍຈະເປັນເງິນກີບເນາະ, ຫຼັງຈາກໄດ້ເງິນກີບແລ້ວຄ່ອຍແປສະພາບເປັນເງິນອື່ນເນາະ ອອກຈາກບ້ານເຮົາເນາະ. ຕອນທ້າຍຂ້າພະເຈົ້າຈະອະທິບາຍໄວ້ເນາະ. ເຊິ່ງໃນນັ້ນກໍຈະມີປ້ຳນ້ຳມັນທີ່ເປັນຂອງຫວຽດເນາະ ຫຼັກໆ, ຮອງລົງມາຈຶ່ງເປັນໄທເນາະ. ເຊິ່ງປ້ຳໄທກໍຈະໄດ້ຮັບຄວາມນິຍົມຫຼາຍກວ່າເນາະ, ຍົກຕົວຢ່າງຄື ປຕທ ເນາະ ແລະ ໃໝ່ສຸດກໍຄືແທັກຊີເນາະ. ແທັກຊີກະປັດຈຸບັນກະເປັນແທັກຊີຕ່າງປະເທດທີ່ມາຄອຍຮັບໃຊ້ຄົນລາວຢູ່ເນາະ. ສຳລັບຜູ້ໃຊ້ບໍລິການ ຂ້າພະເຈົ້າວ່າສະດວກສະບາຍດີເນາະ, ແຕ່ສຳລັບລະບົບເສດຖະກິດຖືວ່າເປັນໂຄງຮ່າງທີ່ຜິດພາດຢ່າງຮ້າຍແຮງເນາະ. ເຊິ່ງເຮົາຈະມາເບິ່ງແທັກຊີເນາະ, ແທັກຊີທີ່ມີບົດບາດທີ່ສຸດກໍໜ້າຈະເປັນຂອງຫວຽດເນາະ ແລ້ວກໍຂອງເກົາຫຼີ, ຮອງລົງມາກໍຈະເປັນຈີນເນາະ. ຖາມວ່າຂອງເກົາຫຼີ ທຸກທ່ານກໍໜ້າຈະຮູ້ດີເນາະ, ກໍຄືຂອງກອກກອກມູຟເນາະ, ສ່ວນຂອງຫວຽດກໍຄືຂອງປະທານໂຈແຫຼະເນາະ, ສ່ວນຂອງຈີນກໍຍັງຢູ່ໃນມຸມມືດຢູ່ເນາະ, ແຕ່ວ່າມີໃຫ້ບໍລິການເນາະ, ເຊິ່ງມີນາມບັດມີຫຍັງໃຫ້, ສ່ວນຫຼາຍຈະເອົາໄວ້ໃຊ້ບໍລິການສະເພາະຄົນຈີນດ້ວຍກັນເອງເນາະ. ລຳດັບຕໍ່ມາຈະເປັນຊຸບເປີມາເກັດເນາະ, ອັນນີ້ກໍເປັນອີກໂຕໜຶ່ງທີ່ຂ້າພະເຈົ້າວ່າອັນຕະລາຍສຳລັບລະບົບເສດຖະກິດແບບບ້ານເຮົາເນາະ, ຍັງບໍ່ຄວນອະນຸມັດ, ຍັງບໍ່ຄວນໃຫ້ເຂົາເຈົ້າມາເປີດເນາະ, ເພາະວ່າເປັນຫຍັງ? ມັນຈະເປັນການທຳລາຍເສດຖະກິດໂຕເລັກໂຕນ້ອຍເນາະ, ເຂົາມາທຳລາຍມົດທີ່ຍັງບໍ່ທັນແຂງແຮງເນາະ, ນົກທີ່ຍັງບໍ່ທັນບິນໄດ້ເນາະ. ເມື່ອມີຊຸບເປີມາເກັດມາເນາະ, ແນ່ນອນແຫຼະ ມັນມີຄວາມສະດວກສະບາຍເນາະ, ພໍ່ແມ່ປະຊາຊົນເນາະ ທຸກຄົນກະຍ່ອມຢາກເຂົ້າຢາກອັນນັ້ນເນາະ, ໃນເລື່ອງຂອງການຊື້ການຂາຍເນາະ ມັນສະດວກສະບາຍ, ແຕ່ວ່າໃນມຸມມອງຂອງເສດຖະກິດໂຄງຮ່າງນີ້ເປັນໂຄງຮ່າງທີ່ອັນຕະລາຍເນາະ. ເຊິ່ງເຮົາຈະມາເບິ່ງກັນວ່າຊຸບເປີມາເກັດທີ່ໃຫຍ່ທີ່ສຸດຢູ່ໃນລາວເນາະ ເປັນຂອງຕ່າງປະເທດເກືອບທັງໝົດເນາະ. ອັນທີໜຶ່ງກໍແມ່ນໄທເນາະ, ອັນທີສອງກໍແມ່ນຫວຽດ, ຮອງລົງມາຈຶ່ງເປັນຈີນເນາະ. ໂດຍສະເພາະຂອງໄທກັບຂອງຈີນນີ້ຄ່ອນຂ້າງອັນຕະລາຍເນາະ. ສິນຄ້າກໍສິນຄ້າໄທເນາະ, ຜະລິດກໍຜະລິດໂດຍໄທເນາະ, ສິນຄ້າກໍສິນຄ້າຈີນ, ຜະລິດກໍຜະລິດໂດຍຈີນເນາະ, ແຕ່ເອົາມາຂາຍຢູ່ລາວໃຫ້ຄົນລາວເນາະ ໃນລາຄາເງິນກີບທີ່ແປສະພາບເປັນເງິນຕ່າງປະເທດແລ້ວ. ລຳດັບຕໍ່ມາຈະເປັນຮ້ານເກີບເນາະ, ຮ້ານເກີບກໍຈະເປັນອີກຕົວໜຶ່ງທີ່ເຮົາໃຊ້ກັນຢູ່ປະຈຳເນາະ, ເຊິ່ງປົກກະຕິໃນຕ່າງປະເທດເນາະ ມັນຈະເປັນໄປບໍ່ໄດ້ທີ່ເຮົາຈະໄປເປີດໃນຮ້ານຂະໜາດນ້ອຍ ຂະໜາດລຳດັບ ຫຼືວ່າຮ້ານທີ່ມູນລະຄ່າບໍ່ສູງຢູ່ໃນບ້ານເຂົາໄດ້ເນາະ. ເຮົາມາເບິ່ງກັນວ່າມີຮ້ານປະເທດໃດເດີ້. ຫຼັກໆທີ່ເຮົາເຫັນກັນຢູ່ທົ່ວໄປກໍຄືຮ້ານຫວຽດເນາະ ທີ່ເປັນຮ້ານເກີບເນາະ, ແຕ່ວ່າຮ້ານຈີນກໍມີເນາະ, ຖືວ່າຄອບຄອງຕະຫຼາດຢູ່ກັບສອງເຈົ້ານີ້ແຫຼະ. ສິນຄ້າກໍສິນຄ້າຈີນເນາະ, ຂາຍກໍຂາຍໂດຍຈີນ, ສິນຄ້າກໍສິນຄ້າຫວຽດ, ກໍຂາຍກໍຂາຍໂດຍຫວຽດເນາະ. ລຳດັບຕໍ່ມາຈະເປັນໃນສ່ວນຂອງບຸບເຟເນາະ, ອັນນີ້ກໍເປັນອີກໂຕໜຶ່ງທີ່ຂ້າພະເຈົ້າຮ້ອງວ່າດູດເອົາເງິນ ຫຼືວ່າກອງເອົາເງິນອອກຈາກລະບົບເຮົາໄດ້ຫຼາຍເນາະ. ຮ້ານບຸບເຟທີ່ເຫັນຫຼາຍນະປັດຈຸບັນກໍຈະເປັນສະໄຕຂອງຄົນຈີນ, ສະໄຕຂອງຄົນຈີນ, ແຕ່ວ່າມັນມີເຈົ້າຂອງທີ່ເປັນຂອງຄົນຈີນໂດຍແທ້ນະ ສ່ວນຫຼາຍເລີຍແຫຼະ. ແລ້ວກໍຈະມີຂອງໄທນຳ, ລວມທັງຂອງຫວຽດນຳເນາະ. ຂອງຫວຽດກໍມີຮ້ານບຸບເຟອາຫານທີ່ເປັນຂອງຫວຽດກໍຫຼາຍເນາະ ຢູ່ບ້ານເຮົາ, ໂດຍສະເພາະອອກທະເລຈັ່ງຊີ້ນະ, ບໍ່ຈີນກໍຫວຽດ, ບໍ່ຫວຽດກໍຈີນ, ຢູ່ສອງເຈົ້ານີ້ແຫຼະ. ແລ້ວທ່ານແດ່ເນາະ, ໃນທ້າຍທີ່ສຸດຂອງການໃຊ້ເງິນກີບກັບຮ້ານປະເພດໃດເນາະ ທີ່ເປັນຂອງຕ່າງປະເທດເນາະ, ຖ້າຫາກວ່າໃນນີ້ບໍ່ມີເນາະ, ທ່ານສາມາດຄອມເມັນເພີ່ມເຕີມເພື່ອໂອ້ລົມແລກປ່ຽນຂໍ້ມູນປະສົບການກັນໄດ້ເນາະ. ຖ້າຫາກວ່າຂ້າພະເຈົ້າເນາະ ໄດ້ຄອມເມັນ ຫຼືວ່າໄດ້ລົງຜິດພາດປະການໃດເນາະ, ທ່ານສາມາດໂຕ້ແຍ້ງໄດ້ເນາະ, ຄອມເມັນໄດ້ເນາະ. ສຸດທ້າຍເນາະ ຂ້າພະເຈົ້າຈຶ່ງໄດ້ຖາມວ່າ ໃນຂັ້ນຕອນຂອງການກອງເງິນເນາະ, ມັນກອງເງິນກີບຢູ່, ແຕ່ວ່າຖາມວ່າຄົນທີ່ເປັນເຈົ້າຂອງ, ຄົນທີ່ເປັນໂອເນີນະ, ເວລາກັບໄປໄທ, ກັບໄປຈີນ, ກັບໄປຫວຽດ, ເຂົາເຈົ້າເອົາເງິນກີບອອກໄປນຳບໍ່? ຄຳຕອບທ່ານຮູ້ເນາະ, ຂ້າພະເຈົ້າກໍຮູ້, ນັກວິຊາການກໍຮູ້ ແລະ ຫຼາຍໆທ່ານກໍຮູ້ວ່າມັນບໍ່ໄດ້ ແລະ ກໍບໍ່ໄດ້ເອົາອອກໄປເນາະ, ມັນບໍ່ມີເນາະ. ບໍ່ມີຢູ່ແລ້ວທີ່ຈະນຳເງິນກີບໄປໃຊ້ຢູ່ປະເທດຕົນເອງເນາະ, ເອົາເງິນກີບໄປເປັນເງິນສຳຮອງກໍບໍ່ມີຢູ່ແລ້ວເນາະ, ນຳເງິນກີບໄປແລກຢູ່ທະນາຄານບ້ານເຂົາກໍບໍ່ມີຢູ່ແລ້ວເນາະ. ເຈົ້າກໍຮູ້, ຂ້ອຍກໍຮູ້, ນັກວິຊາການກໍຮູ້ເນາະ. ເວລາໄດ້ເງິນກີບມາແລ້ວ ມັນກໍຕ້ອງໄປປ່ຽນເປັນເງິນໂດລາ, ເງິນສະກຸນບ້ານເຂົາຢູ່ທະນາຄານເນາະ, ແລ້ວຄ່ອຍເອົາເງິນສະກຸນນັ້ນນະ, ຫຼັກໆກໍຈະເປັນໂດລາກັບບາດ ຫຼື ຢວນເນາະ, ອອກຈາກປະເທດລາວເຮົາ. ອັນນີ້ຈຶ່ງເປັນສາເຫດຫຼັກໆເນາະ, ໂຕຫຼັກໆເນາະ ວ່າເປັນຫຍັງເງິນເຮົາຈຶ່ງເຟີ້. ເປັນຫຍັງເງິນເຮົາຈຶ່ງເຟີ້ເນາະ, ເປັນຫຍັງການແກ້ສະພາວະເງິນເຟີ້ເນາະ ຈຶ່ງຍາກຫຼາຍເນາະ. ໃນເວລາ 5 ເຖິງ 10 ປີນີ້ ໃນມຸມມອງຂອງຂ້າພະເຈົ້ານີ້ ມັນວ່າອາດຈະບໍ່ພຽງພໍເນາະ ສຳລັບການຜ່າຕັດໃນລະບົບເຫຼົ່ານີ້. ເຊິ່ງ ສສ ທ່ານໜຶ່ງເວົ້າຢູ່ໃນສະພານະວ່າ ວາງຢາຢ່າງດຽວ, ແຕ່ວາງຢາໃຫ້ໜັກຂຶ້ນເນາະ, ສຳລັບຂ້າພະເຈົ້າມອງວ່າຍັງບໍ່ພຽງພໍເນາະ, ຈຳເປັນຈະຕ້ອງມີການຜ່າຕັດ, ຜ່າລະບົບໃໝ່ເນາະ. ຮື້ດຶງລະບົບຂຶ້ນມາໃໝ່ເນາະ ມາແກ້ໄຂຈຸດໃດທີ່ມັນເປັນຈຸດຮົ່ວໄຫຼຂອງເງິນເນາະ ເຮົາຈຳເປັນຈະຕ້ອງມີການຜ່າຕັດເນາະ. ແລະ ໃນທ້າຍທີ່ສຸດເນາະ ອັນນີ້ເປັນຄຳຖາມສຳຮອງເນາະ ທ່ານລອງໄປທົບທວນກັນຫຼິ້ນເບິ່ງເນາະ ລອງຖາມກັນເບິ່ງເນາະ ວ່າ ນະ ປັດຈຸບັນໃຜເປັນເຈົ້າຂອງຮ້ານເຫຼົ່ານີ້ ເຊິ່ງມັນມີຢູ່ເກືອບທຸກພາກຂອງລາວເຮົາເນາະ ກໍຄືຄາສິໂນເນາະ ໃຜເປັນເຈົ້າຂອງ? ຄົນລາວເປັນເຈົ້າຂອງບໍ່ໄດ້ບໍ ຫຼືວ່າມີແຕ່ຕ່າງປະເທດເປັນເຈົ້າຂອງ? ອັນນີ້ກໍເປັນອີກຈຸດໜຶ່ງເນາະ ທີ່ຄັດກອງເງິນກີບ ແລະ ເງິນຕາຕ່າງປະເທດອອກຈາກປະເທດລາວເຮົາຫຼາຍເນາະ. ເງິນຈະຍັງຄົງໄຫຼວຽນຢູ່ໃນບ້ານເຮົາທີ່ເປັນເງິນກີບເນາະ ແຕ່ວ່າເງິນຕ່າງປະເທດຈະໄຫຼອອກ ເປັນອີກຈຸດໜຶ່ງທີ່ສ້າງຄວາມເສຍຫາຍພ້ອມເນາະ. ແລະ ອັນນີ້ກໍເປັນອີກຕົວໜຶ່ງເນາະ ທີ່ຂ້າພະເຈົ້າເຊື່ອວ່າຫຼາຍໆທ່ານກໍສົງໄສນະວ່າໃຜເປັນເຈົ້າຂອງຮ້ານຕອນນີ້. ມີຢູ່ເກືອບທຸກ ໃຊ້ຄຳວ່າເປີເຊັນຫຼາຍ ເກືອບທຸກຫົວມຸມເນາະ. ເປັນຫຍັງຂ້າພະເຈົ້າສົງໄສວ່າເຫັນຄົນລາວບາງຮ້ານເນາະ ຖືກປັບໃໝເນາະ ແຕ່ວ່າຮ້ານຈີນ ຮ້ານຫວຽດ ຂ້າພະເຈົ້າເຫັນເຂົາສາມາດເປີດໄດ້ຢູ່ເນາະ. ອັນນີ້ກໍສົງໄສເນາະວ່າເປັນຫຍັງ ເຈົ້າໜ້າທີ່ລໍຫຼັກຖານພິເສດບໍ ລໍຖ້າ ຄອຍຖ້າຫຼັກຖານພິເສດບໍເນາະ. ຍົກຕົວຢ່າງກໍ ທຸກທ່ານກໍຮູ້ຢູ່ເນາະ ໂຮງແຮມໃຫຍ່ໆເນາະ ບໍ່ວ່າຈະເປັນຫູໜານບໍ ໂຮງແຮມແຄມຂອງບໍ ທີ່ຄົນຈີນເທກໂອເວີເນາະ ເລື່ອງແບບນີ້ເປັນເລື່ອງປົກກະຕິເນາະ. ແຕ່ວ່າຂອງຄົນລາວບໍ່ສາມາດເຮັດໄດ້ເນາະ. ອັນນີ້ກະເປັນຄຳຖາມກັນຕໍ່ໄປນະວ່າໃຜເປັນເຈົ້າຂອງເນາະ. ແລະ ໃນທ້າຍທີ່ສຸດເນາະ ຂ້າພະເຈົ້າມອງວ່າ 5 ເຖິງ 10 ປີນີ້ອາດຈະບໍ່ພຽງພໍເນາະ ກັບການຮັກສາບາດແຜນີ້ເນາະ ກັບການອັດ ກັບການປິດຈຸດເສຍຫາຍເຫຼົ່ານີ້ທີ່ມັນຢູ່ໃນໂຄງສ້າງຂອງເຮົາເນາະ ເຊິ່ງເປັນເລື່ອງທີ່ທ້າທາຍ ແລະ ຫຍຸ້ງຍາກຫຼາຍເນາະ ກັບການປິດອັດຈຸດທ້າທາຍເຫຼົ່ານີ້ເນາະ ເພື່ອທີ່ຈະແກ້ບັນຫາເງິນເຟີ້ຂອງລາວໃນໄລຍະຍາວເນາະ.